ວ້າວ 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 LL ລຸ້ນສັດລ້ຽງທີ່ແສນໜ້າຮັກ. ນີ້ ເຮົາກໍເປີດ ເປີດ ເປີດໄປ. ຂໍ້ຄວາມວ່າແມ່ນຫຍັງເນຍ? ຈະມີໜ້າກາກ ແລະກະມົງກຸດ ຄໍເລັກຊັນຂອງສັດ. ນີ້ເຮົາກໍຈະໄດ້ແກະເປັນເກີບຂອງສັດເນາະ ສີເຫຼືອງທອງ ງາມ. ອັນຕໍ່ມາຄື ແຕນແຕນ ຕຸກນ້ຳນົມສີທອງຄືກັນເນາະ ຝາສີຟ້າ. ໂອເຄ ມາແກະອັນຕໍ່ໄປເລີຍ. ແຕນແຕນ ແມ່ນຫຍັງນີ້? ນີ້ອັນຂຸດຊາຍສີຟ້າ. ໃນ LL ຄໍເລັກຊັນນີ້ເນາະ ມີ 37 ແບບເນາະ. ດຽວເຮົາມາລຸ້ນກັນເລີຍວ່າເຮົາຈະໄດ້ແບບໂຕໃດ. ແຕນແຕນ ແລະເຮົາກໍໄດ້ລຸ້ນ Action ນີ້ ເຮົາກໍມາໃສ່ເກີບໃຫ້ສັດລ້ຽງຂອງເຮົາເລີຍເນາະ. ນີ້ ແລ້ວກໍນີ້ແມ່ນຕຸກນ້ຳດື່ມຂອງເຮົາເນາະ. ຫຼັງຈາກເຮົາໃສ່ເກີບໃຫ້ລາວແລ້ວ ເຮົາກໍມາຈັດໃຫ້ລາວຢືນຢູ່ຕຳແໜ່ງຂອງລາວ ເພື່ອຫຍັງ? ເພື່ອຈະກຽມຕົວຂຸດຊາຍພ້ອມໆກັນກັບໝູ່ຂອງລາວ. ກ່ອນໜ້ານັ້ນ ເຮົາໄດ້ແກະໄປກ່ອງໜຶ່ງແລ້ວເນາະ ເຮົາກໍໄດ້ລຸ້ນດຽວກັນສອງອັນພ້ອມກັນເລີຍ. ບໍ່ວ່າອັນທີສາມຂອງເຮົາກໍຈະໄດ້ລຸ້ນດຽວກັນອີກ. ແກະກ່ອງທີສາມຂອງເຮົາເລີຍ. ເຮົາກໍມາສ່ອງເບິ່ງກັນເລີຍເນາະ ປິດສະໜາຂອງເຮົາແມ່ນຫຍັງ? ແຕນແຕນແຕນ ໂຊຟາ ແລະ ມັນຝຣັ່ງເນາະ. ນີ້ເຮົາແກະອອກມາໄດ້ເປັນແນວຕັກຊາຍຂອງເຮົານັ້ນເອງ. ແລະອັນນີ້ກໍເປັນຕຸກນ້ຳດື່ມສີບົວໜ້າຮັກ ປຸ້ງປິ້ງປຸ້ງປິ້ງ. ວ້າວ ເຮົາໄດ້ເສື້ອກັກ ແມ່ນ ແພງບໍ່? ເອົາມາແກະພ້ອມກັນເລີຍ ວ່າໂຕນີ້ເຮົາຈະໄດ້ຄືກັນໂຕທີສາມອີກບໍ່? ວ້າວ ບໍ່ແມ່ນ ລຸ້ນນີ້ເປັນລຸ້ນ Sleeping Bakery ເນາະ. ແລ້ວເຮົາກໍມາໃສ່ເສື້ອໃຫ້ລາວເລີຍເນາະ. ເບິ່ງເຂົາແມ້ວ່າເຂົາໜ້າຮັກບໍ່ ເສື້ອເຂົາງາມບໍ່ ເຂົາເປັນຕາແພງບໍ່. ໄດ້ຄົບຊຸດແລ້ວເນາະ ເຮົາກໍມາວາງລຽນແຖວກັນເລີຍ. ດຽວມາແກະອັນຕໍ່ໄປເລີຍເນາະ. ແຕ່ແຕ້ນໆ ເຮົາມາສ່ອງເບິ່ງເລີຍວ່າຂ້າງໃນມີຫຍັງແດ່. ເຮົາມາແກະກັນເລີຍວ່າຈະໄດ້ຫຍັງ. ວ້າວ ຕຸກນ້ຳດື່ມປັອບປັອບສີບົວອີກ. ເຮົາ າມາແກະອັນຕໍ່ໄປເລີຍເນາະ. ວ້າວ ໄດ້ແນວສົດໃສສີບົວ ມາລຸ້ນກັນເລີຍເນາະວ່າຈະໄດ້ສັດລ້ຽງລຸ້ນໃດ. ລຸ້ນນີ້ເປັນລຸ້ນ Foxy Fire ເນາະ. ເປັນຕາແພງບໍ່? ມັດຜົມຈຸກໆ ເຮົາມາໄດ້ເບິ່ງກັນເລີຍວ່າເຮົາຈະໄດ້ເປັນຫຍັງ. ແຕ່ນແຕ່ນ ລາວມາພ້ອມກັບແວ່ນຕາສີບົວ. ໂອ້ຍ ເທ່ທີ່ສຸດໃນສາມໂລກ ທັງງາມທັງໜ້າຮັກ ບໍ່ມີໃຜເທົ່າຂ້ອຍອີກແລ້ວ. ຕຸ້ງຕຸ້ງຕຸ້ງ ງາມບໍ່? ໄປ ໄປເລາະກັນ. ແຕ່ນແຕ່ນ ເຮົາມາແກະກັນເລີຍ LOL ສຳລັບປາຕີ້ເນາະ. ເຮົາເບິ່ງເລີຍວ່າໄດ້ຫຍັງແດ່ ມີຫຍັງແດ່. ເຢ້ ເຮົາໄດ້ໝວກແສນໜ້າຮັກ ແລະ ຊິຂໍລິບສະຕິກອີກ. ຕາແພງບໍ່? ໝວກນຳເບີ 1 ອີກ. ແລ້ວເຮົາກໍຈະມີສະຄໍສຳລັບໃສ່ໄປງານລ້ຽງ ມີສະຕິກເກີພ້ອມ. ແລະແລ້ວເຮົາກໍມາຮອດເວລາທີ່ສຳຄັນແລ້ວເນາະ ນັ້ນກໍຄືເວລາຂຸດຂຸມສົມບັດບໍ່ຊາຍຂອງເຮົາ. ຂ້ອຍຊື່ວ່າ Foxy Fire ຂ້ອຍຊິຂໍຂຸດກ່ອນ. ແຕ່ນແຕ່ນແຕ່ນ ເຮົາກໍຄົ້ນພົບກັນແລ້ວ ສົມບັດຂອງເຮົາ. ເຮົາໄດ້ເປັນກີ້ໃສ່ຄໍມີໂບສີບົວ ແຕ່ເຮົາສາມາດໃສ່ເປັນແຫວນໄດ້. ລອງໃສ່ເບິ່ງເນາະ. ໂອ້ຍ ເປັນຕາແພງ ງາມຂະໜາດເລີຍ. ບໍ່ແມ່ນ ໃສ່ຜິດບ່ອນ ຖອດອອກ ໃສ່ຄໍເຂົາ. ເດ ເຂົາໃສ່ໂບຂອງເຂົາແລ້ວ ງາມບໍ່? ໂອ້ຍ ເປັນຕາແພງຂະໜາດເລີຍ. ເຂົ້າໄປຈຳຕຳແໜ່ງກ່ອນ. ບາດນີ້ປ່ຽນເຂົາແລ້ວ ເຂົາຊື່ວ່າ Sleeping Bergy ເນາະ. ນີ້ ເຂົາກໍຈະຂຸດຂອງເຂົາແລ້ວວ່າເຂົາຈະໄດ້ຫຍັງ. ເຂົາຂຸດນຳແດ່. ວ້າວ ເປັນເມນູອາຫານເນາະ ແຕ່ນແຕ່ນ. ບາດນີ້ປ່ຽນເຂົາແລ້ວ ເຂົາຊື່ວ່າ Accent Meow 1 ເພາະ Accent Meow ມີສອງຄົນເນາະ. ວ້າວ ເຂົາໄດ້ໃສ່ຄໍ ແຕ່ນແຕ່ນ ເປັນສະໄຕຂອງເມືອງອີຢິບເນາະ ເປັນຕາຮັກບໍ່? ເຂົາຊື່ວ່າ Accent Meow 2 ເນາະ ເຂົາກໍໄດ້ປອກຄໍອີຢິບຄືກັນເລີຍ. ບາດນີ້ເປັນຊ່ວງເວລາຂອງການເດີນແບບແລ້ວເນາະ. Foxy ກັບ Accent 2 ເຂົາຈະມາເດີນແບບໃຫ້ງາມເໝືອນກັນ. ນ້ອງໆເດ ມັກໂຕໃດ? ມັກເຂົາບໍ່? ບາດນີ້ຈະເປັນ Sleeping ກັບ Accent ສຳຄັນຂອງເຮົາເລີຍເນາະ. ເຮົາກໍມາດື່ມນ້ຳກັນເລີຍ ເຂົາຫິວນ້ຳແລ້ວ. ຈຸດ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 . ຊ່ວງເວລາຂອງເຮົາກໍເບິດແລ້ວເນາະ. ຢ່າລືມຕິດຕາມກັນເດີ້. ມາເບິ່ງເທື່ອໜ້າວ່າເຮົາຈະເປັນຂອງຫຼິ້ນຊຸດໃດ. ຖ້າມັກຫຼືບໍ່ມັກກໍສາມາດກົດຕິດຕາມ ຫຼືວ່າຄອມເມັນມາໃຫ້ກຳລັງໃຈກັນແດ່ເດີ້. ມາເທື່ອໜ້າ ດຽວລາວເພຈະພາໄປຫຼິ້ນຂອງຫຼິ້ນໃໝ່ ແລ້ວກົດຕິດຕາມກັນເລີຍ. ບາຍບາຍ.